ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 20 ກຸມພາ 2026. ຄວາມກົດດັນສູງຂອງອາກາດເຢັນແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອ ຍັງມີກຳລັງແຮງປານກາງພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະສືບຕໍ່ເຢັນຫາໜາວເຢັນລົງຕື່ມອີກ. ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 20 ຫາ 7 ໂມງຂອງວັນທີ 21 ກຸມພາ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດຈະເຢັນຫາໜາວເຢັນລົງຕື່ມອີກ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 12 ຫາ 27 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຈະຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 35 ອົງສາ. ນະຄອນຫຼວງວຽງຈັນ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຈະຮ້ອນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 22 ຫາ 35 ອົງສາ. ພາກກາງ, ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມໃນລະຫວ່າງ 17 ຫາ 36 ອົງສາ. ແຂວງໄຊສົມບູນ, ອາກາດຈະໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 13 ຫາ 32 ອົງສາ. ພາກໃຕ້, ອາກາດຈະເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຈະຮ້ອນ, ພ້ອມຈະມີລົມພັດແຮງເປັນບາງໂອກາດຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດຍັງຈະໜາວ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 14 ຫາ 27 ອົງສາ.